ມາໃນເວລາ 7 ໂມງເຄິ່ງຂອງວັນທີ 2 ນະ ກໍບໍ່ເກີນ 12 ໂມງເນາະ. ອັນຜູ້ເກົ່າເຮົາຝັນແລ້ວ ກິນເຂົ້າກິນນ້ຳເພິ່ນກໍກັບ ຈັ່ງຊະ ບໍ່ໝົດມື້ດອກ ເພິ່ນເມືອແລ້ວຈັ່ງແລ່ນບາດ. ຕອນໄລຍະນັ້ນລະບໍ່ຢາກໃຫ້ແລ່ນເນາະ. ຖ້າວ່າເຈົ້າໜ້າທີ່ບອກເຕືອນແລ້ວກໍໃຫ້ຢຸດເນາະ ຖ້າບໍ່ຢຸດກໍຊິແມ່ນເຈົ້າໜ້າທີ່ໄດ້ເອົາໄວ້ເດ້ ບໍ່ໄດ້ປານີຜູ້ໃດເນາະ ໃນເວລານັ້ນນະ. ແລະອັນທີເຈັດເນາະ ເຮົາເຄີຍເຫັນເນາະ ບາງເທື່ອນີ້ບໍ່ລົງ ໄປຢູ່ຊະນຳແຄມທາງ ເພິ່ນມາເປັນຈຸເປັນໝູ່ ບໍ່ແມ່ນບໍ່ມີຄົນ ເຫັນ ເຫັນ ຫາກບໍ່ຢາກລົງ. ອັນນີ້ກໍຂໍນຳຫຼາຍໆເນາະ ອັນນີ້ກໍໄດ້ ບໍ່ຢາກໃຫ້ເຮັດວ່າຊັ້ນຊະ. ເພາະວ່າມັນ ເຮົາເຄີຍເຫັນເນາະ ມັນເປັນການບໍ່ນັບບໍ່ຖື ແລ້ວມັນກໍບໍ່ສົມຄວນຫັ້ນແຫຼະ ວ່າຊັ້ນຊະ. ອັນນັ້ນຄືວຽກຜູ້ແທນເນາະ. ບັດນີ້ເຮົາຈະມາເຂົ້າຢູ່ໃນວຽກອັນທີສອງ ຖືວ່າມື້ອື່ນເນາະ ວັນທີ 1 ທາງສາທາເພິ່ນຈະລົງມາສັກຢາກັນພະຍາດໂຄວິດ-19 ທັງເປັນວັນສັກຢາໂຄວິດ-19 ທັງເປັນການສັກວັກຊີນແຫ່ງຊາດ. ຖືວ່າເພິ່ນຈະໄດ້ລົງມາເນາະ ແລະເຮັດຈັ່ງໃດປະຊາຊົນບ້ານເຮົາຊິໃຫ້ມັນຫຼາຍ ອັນນີ້ໃຫ້ເອົາໃຈໃສ່ກັນເນາະ. ເພາະວ່າຊຸດນີ້ ການສັກຢາຊຸດນີ້ຫຼາຍກວ່າຊຸດກ່ອນ ມັນຈະມີ 6 ຫາ 11 ປີ 12 ຫາ 17 ປີ 18 ຫາ 59 ຫຼື 60 ຂຶ້ນມາເນາະ ສັກຢາຊຸດນີ້. ແລະອັນພິເສດ ຜູ້ທີ່ສັກຄົບແລ້ວເນາະ ຍົກຕົວຢ່າງວ່າເຂັມດຽວ ຈອນສັນ ຈອນສັນ ຫຼືວ່າແອສຕຣາເຊເນກາບໍ ຫຼືວ່າສອງເຂັມນີ້ກໍປະເພດຊິໂນຟາມເນາະ. ຖ້າວ່າເຮົາສັກ ຫຼັງຈາກສັກໄປແລ້ວເນາະ ກຳນົດເວລາທີ່ເຮົາສັກຫັ້ນຫ່າງຈາກກັນຮອດ 2 ເດືອນແລ້ວ ຖືວ່າໄປສັກເຂັມສາມໄດ້ ເພິ່ນສັກໃຫ້ເນາະ ໄດ້ສັກເຂັມສາມອີກເດ້ ເປັນແນວນັ້ນເນາະ. ຖ້າວ່າຫ່າງບໍ່ຮອດ 2 ເດືອນນີ້ ຢ່າງເດືອນໜຶ່ງເພິ່ນບໍ່ສັກໃຫ້ ມັນບໍ່ທັນຫ່າງກັນຫຼາຍ ເພິ່ນເອີ້ນວ່າເປັນເຂັມກະຕຸ້ນນະ. ແລະເນັ້ນໜັກແນວນີ້ອີກເນາະ ກ່ຽວກັບການສັກຢານີ້ນະ ຢາກໃຫ້ນຳພາເນາະ ພໍ່ແມ່ພີ່ນ້ອງປະຊາຊົນນຳພາກັນລົງໄປສັກຢາໃຫ້ມັນຫຼາຍມື້ອື່ນ ເພາະຜູ້ແທນເພິ່ນຊິໄດ້ລົງມາມື້ອື່ນ ອັນບໍ່ແມ່ນຜູ້ແທນເນາະ ທ່ານເຈົ້າແຂວງເພິ່ນຊິລົງມາ ລົງມາເບິ່ງມາຕິດຕາມການສັກຢາ ບໍ່ແມ່ນເທົ່າບ້ານເຮົາໄດ້ໄປທົ່ວເມືອງ ເພິ່ນໄດ້ໄປທົ່ວເມືອງ ໄປຕິດຕາມວ່າບ້ານໃດຊິໄດ້ໜ້ອຍ ບ້ານໃດຊິໄດ້ຫຼາຍ ເປີເຊັນຂອງມັນ. ແລະເຮົາອີກ ຮັບພາລະອີກເນາະ ມີການຮັບຕ້ອນອີກ ມີໝາກພ້າວໝາກລາງອີກແຫຼະນະ ພໍໄດ້ອັນ ບໍ່ແມ່ນຖືເມືອດອກ ໃຫ້ເພິ່ນກິນ. ອັນນີ້ກໍທາງຄະນະຊີ້ນຳຫາໂທມາເມື່ອກີ້ນີ້ ເພິ່ນກໍໄດ້ຮັບແຈ້ງການຄ່ຳໆນີ້ ເລີຍໂທມາເມື່ອກີ້ນີ້ ໂຍ ເຮົາວ່າເຮົາກໍຊິເຮັດນຳບໍ່ທັນ ຈັກຊິສັງຊິຢາເຮົາຊິ ແລະຄະນະຊີ້ນຳຂັ້ນເມືອງອີກ ທັງກຸ່ມອີກ ກໍຊິລົງມາວຽກຜູ້ແທນອີກ ກໍມື້ອື່ນນີ້ ຈັກຊິໄປທາງໃດ ປຸກຂວັນຢາບ້ານຫ້ອງ ຈັ່ງຊັ້ນແຫຼະ ເຮັດແນວໃດ ເພິ່ນກໍໂທມາເນາະ ວ່າບ້ານເຮົາຊິໄດ້ຫຼາຍ ການສັກຢານີ້ ຊິເຮັດແນວໃດ ຊິແນະນຳກັນແນວໃດ ໂຍ ເຮົາວ່າເຮົາກໍຄາກັນແລ້ວ ກໍມີແຕ່ຊິບອກຊິເຕືອນນີ້ແຫຼະ